ມາເບິ່ງບັນຫາທີ່ຄາໃຈຂອງໃຜຫຼາຍໆຄົນ, ໂດຍສະເພາະແມ່ນຜູ້ທີ່ຊົມໃຊ້ໄຟຟ້ານີ້ແຫຼະ, ທີ່ວ່າມີລາຄາເພີ່ມຂຶ້ນຢ່າງຕໍ່ເນື່ອງ, ເຮັດໃຫ້ບາງຄອບຄົວເຖິງກັບຕ້ອງຕົກໃຈວ່າເປັນຫຍັງຄືຄ່າໄຟຟ້າແພງແບບກ້າວກະໂດດແບບນີ້. ລວມທັງເອັດມິນເອງແທ້ກະຖືວ່າຄ່າໄຟຟ້າກໍເພີ່ມຂຶ້ນຢ່າງໜ້າຕົກໃຈເຊັ່ນດຽວກັນ, ຈາກທີ່ເຮົາເຄີຍໃຊ້ເດືອນໜຶ່ງປະມານ 4-5 ແສນ, ມາຮອດປັດຈຸບັນນີ້ຕົກເກືອບເປັນລ້ານ, ບາງຄອບຄົວລ້ານປາຍ 2 ລ້ານ, ຫຼາຍກວ່າຫັ້ນກໍມີ. ເລື່ອງລາວນີ້ໂດຍທີ່ທາງເອັດມິນເອງກໍບໍ່ຂໍວິເຄາະເອົາເອງດອກ, ເອົາຂໍ້ມູນຈາກທາງໜັງສືພິມລາວພັດທະນາເພິ່ນໄດ້ມາເປີດເຜີຍໃຫ້ຮູ້ນີ້ນະ, ກ່ຽວກັບເລື່ອງລາຄາໄຟຟ້າແພງຂຶ້ນຕໍ່ເນື່ອງ, ແຕ່ບັນຫາມີທຸກເດືອນ ສະເທືອນໃຈຜູ້ຊົມໃຊ້. ເພິ່ນວ່າຈັ່ງຊີ້ເຈົ້າທ່ານຜູ້ຊົມ. ເຈົ້າ ປະຊາຊົນຍັງຄົງຂ້ອງຄາໃຈກ່ຽວກັບເລື່ອງລາຄາໄຟຟ້າ. ບາງຄົນຕັ້ງຄຳຖາມວ່າ ປານນັ້ນວ່າຜະລິດໄຟຟ້າເປັນ, ມີໄຟຟ້າຈັກເທົ່າໃດແຫ່ງ, ຫຼາຍທີ່ສຸດໃນອາຊຽນ. ຖືວ່າຜະລິດໄຟຟ້າອອກມາໄດ້ເປັນຫຍັງ? ໄຟຟ້າຕາມຖະໜົນຫົນທາງຄືວ່າຍັງມືດຢູ່. ຊ້ຳບໍ່ພໍ ລາຄາໄຟຟ້າຕໍ່ຫົວໜ່ວຍຄອບຄົວຫຍັງຕ່າງໆນີ້ກໍແພງຂຶ້ນ. ມັນສ້າງຜົນກະທົບຢ່າງຫຼວງຫຼາຍໃຫ້ກັບຜູ້ທີ່ມີລາຍໄດ້ໜ້ອຍ. ມັນແຕກຕ່າງກັບຜູ້ທີ່ວ່າມີເງິນຫຼາຍ. ນີ້ກໍມີຫາງສຽງອອກມາ. ຫຼັງຈາກທີ່ເອັດມິນໄດ້ອ່ານກ່ຽວກັບເລື່ອງຂໍ້ຄວາມ ຂໍ້ລາຍລະອຽດຕ່າງໆແລ້ວ, ເອັດມິນກໍຈະອະນຸຍາດອ່ານກ່ຽວກັບເລື່ອງຄອມເມັນຂອງຫຼາຍໆຄົນ ວ່າເພິ່ນມີຄວາມຄິດເຫັນແນວໃດຕໍ່ກັບສະຖານະການໄຟຟ້າລາຄາແພງແບບນີ້ເຈົ້າທ່ານຜູ້ຊົມ. ເອົາ ເຮົາມາເບິ່ງກ່ຽວກັບລາວພັດທະນານີ້ ເພິ່ນເອງກະໄດ້ໃສ່ຫົວຂໍ້ມາໃຫ້ເຮົາຮູ້ວ່າ ລາຄາໄຟຟ້າແພງຂຶ້ນຕໍ່ເນື່ອງ, ແຕ່ບັນຫາມີທຸກເດືອນ ສະເທືອນໃຈຜູ້ຊົມໃຊ້. ໂດຍຄຳພຸດ ໜັງສືພິມລາວພັດທະນາ. ພໍມາຮອດເດືອນ 4 ເດືອນ 5 ມາເທື່ອໃດ, ສິ່ງທີ່ກາຍເປັນກະແສຟົດເດືອດເນືອງນັນກວ່າໝູ່ໃນສັງຄົມພວກເຮົາ, ມັນບໍ່ແມ່ນສຽງນົກ, ສຽງກາ, ສຽງແມງງ່ວງ ຫຼື ສຽງກົບ, ສຽງຂຽດຕາມທົ່ງໄຮ່ທົ່ງນາ, ແຕ່ວ່າເປັນສຽງຈົ່ມວ່າເລື່ອງໄຟຟ້າ, ຄ່າໄຟຟ້າທີ່ຕ້ອງໄດ້ເສຍເພີ່ມຂຶ້ນທົບເຄິ່ງ ຫຼື ສອງທົບຕາມກຳລັງແຕ່ລະຄົວເຮືອນນັ້ນ ເປັນສຽງທີ່ກ້ອງກັງວານໄປທົ່ວສັງຄົມ. ສັງຄົມລາວໃນໄລຍະ 3 ຫາ 4 ປີມານີ້ ຫຼັງສູ້ກັບໂຄວິດລະບາດ ຈົນເອົາຊີວິດລອດມາໄດ້ແບບບໍ່ບັງເອີນນັ້ນ ແລ້ວຍັງຕ້ອງປະເຊີນກັບບັນຫາໄພເງິນເຟີ້, ເງິນກີບອ່ອນຄ່າ, ລາຄາສິນຄ້າແພງ, ກົງກັນຂ້າມກັບຄ່າແຮງທີ່ເບັ່ງເຕັມອັດ ແຕ່ຖືກຕັດຮອນ, ແລ້ວຍັງຕ້ອງມາເຄາະຄ້ອນໃສ່ຄ່າຄອງຊີບແຕ່ລະວັນທີ່ແພງຂຶ້ນຢ່າງຕໍ່ເນື່ອງ, ນັບວ່າເປັນສິ່ງທີ່ເຄືອງໃຈຜູ້ມີລາຍໄດ້ໜ້ອຍ, ເພາະມີຄ່ານັ້ນຄ່ານີ້ ມີຄອຍແບ່ງເງິນໃນກະເປົາໄປແຕ່ລະຄຸນນະພາບທີ່ໄດ້ມາບໍ່ເຕັມຮ້ອຍ, ໂດຍສະເພາະແມ່ນເລື່ອງບັນຫາຂອງໄຟຟ້າ ແລະ ນ້ຳປະປາ. ເວົ້າເລື່ອງບັນຫາຂອງໄຟຟ້າ, ສິ່ງທີ່ພວກເຮົາຕ້ອງພົບຕ້ອງພໍ້ບໍ່ເວັ້ນໃນເກືອບແຕ່ລະວັນຄື ບໍ່ຮູ້ວ່າໝໍ້ແບ່ງ ແລະ ກົງເຕີຊິລະເບີດຢູ່ຈຸດໃດ, ໄຟຟ້າ, ໄຟຕົກ, ໄຟຂາດ, ຕັດໄຟແບບສຸກເສີນ, ມາແບບຂາດໆເຂີນໆ, ບຶດລະຄ່ອຍ, ບຶດລະແຮງ, ບໍ່ຮູ້ວ່າເຄື່ອງໃຊ້ໄຟຟ້າຢູ່ເຮືອນຊິເກີດລັດວົງຈອນ ຫຼື ເປ່ເພຕອນໃດ. ແຕ່ລະເດືອນຕ້ອງຄອຍເບິ່ງເລກກົງເຕີນຳວ່າພະນັກງານມາຈົດຖືກຕ້ອງແລ້ວບໍ່, ຕ້ອງຕິດຕາມເຂົ້າແອັບກວດເບິ່ງວ່າລະບົບຄິດໄລ່ເງິນຖືກຕ້ອງຫຼືຍັງ, ສາລະພັດບັນຫາ. ເຖິງແມ່ນວ່າໃນໄລຍະທີ່ຜ່ານມາ ໄຟຟ້າອອກມາຊີ້ແຈງວ່າແກ້ໄຂແລ້ວ ແລະ ຈະແກ້ໄຂໃຫ້ດີຂຶ້ນ, ແຕ່ວ່າບັນຫາທີ່ເກີດຂຶ້ນຊ້ຳພັດຍັງຊ້ຳຊາກ ຍັງຊ້ຳຕື່ມຕົວເກົ່າ, ບໍ່ຖືກແກ້ໄຂໃຫ້ເບົາໃຈໄດ້ເທົ່າທີ່ຄວນ. ສິ່ງທີ່ໜ້ານ້ອຍເນື້ອຕ່ຳໃຈ ແລະ ຕົກໃຈໃນເວລາດຽວກັນນັ້ນກໍຄື ການເພີ່ມຂຶ້ນຂອງລາຄາໄຟຟ້າແບບກະໂດດທົບເຄິ່ງໃນເດືອນມັງກອນກັບເດືອນກຸມພາ ແລະ ຈະເພີ່ມຂຶ້ນທຸກໆເດືອນປະມານ 7 ຫາ 8 ກີບຕໍ່ກິໂລວັດໂມງ ໄປຈົນເຖິງປີ 2029 ຈຶ່ງຈະມີການປັບແກ້ໃໝ່. ເບິ່ງແລ້ວເໝືອນເປັນການ ອັດປະຕູໃສ່ໄດ້ກ່ອນ ແລ້ວມັດມືເອົາຄ້ອນທຸບແບບບໍ່ມີທາງໃຫ້ສູ້ ຕ້ອງ ຂົດຂາ ຄຸເຂົ່າ ຍອມຈ່າຍ ເຊິ່ງເປັນການຕອກຢ້ຳຊ້ຳຕື່ມບັນຫາຊີວິດຂອງປະຊາຊົນທີ່ຕ້ອງແບກຫາບຢູ່ແລ້ວໃຫ້ໜັກໜ່ວງກວ່າເກົ່າອີກ. ບໍ່ແມ່ນແບ່ງເບົາພາລະ ແລະ ຫາວິທີໃຫ້ຊີວິດການເປັນຢູ່ດີຂຶ້ນແຕ່ຢ່າງໃດ. ບັນຫາຄ່າໄຟຟ້າແພງໃນຍາມຮ້ອນ ບໍ່ແມ່ນເລື່ອງທີ່ເກີດຂຶ້ນປີນີ້ປີກາຍ, ແຕ່ເປັນມາທຸກໆປີ. ຕົວຢ່າງເຮືອນຜູ້ຂຽນເປັນຄອບຄົວທຳມະດາ, ແຈ້ງມາກໍໄປວຽກ, ແລງມາຈຶ່ງໄດ້ຢູ່, ມີອຸປະກອນໄຟຟ້າພື້ນຖານ, ຈາກທີ່ເຄີຍໃຊ້ 250 ກິໂລວັດໂມງ ກໍຈະເພີ່ມຂຶ້ນເປັນ 400 ກິໂລວັດໂມງກວ່າໆ. ນອກນີ້ ເຮົາຍັງຈະສັງເກດເຫັນວ່າ ໃນໄລຍະນີ້ອາກາດຮ້ອນ, ເຄື່ອງໃຊ້ໄຟຟ້າຈະເຮັດວຽກໜັກຂຶ້ນ ແລະ ເປືອງໄຟເນື່ອງຈາກຕົວມັນເອງກໍຮ້ອນ. ຕົວຢ່າງ ເຄີຍເປີດຕູ້ເຢັນເລກ 4 ກໍຕ້ອງເລັ່ງເປັນ 5 ຫຼື 6. ພັດລົມເຄີຍເປີດ 1 ຫາ 2 ກໍຕ້ອງເປີດ 3 ເປີດແບບແກວ່ງໄປມາ, ເຊິ່ງໃນໄລຍະຜ່ານມາ ມີຫຼາຍຊ່ຽວຊານອອກມາແນະນຳວິທີປະຢັດໄຟດ້ວຍຮູບການຕ່າງໆຢ່າງຫຼວງຫຼາຍ. ເຖິງແມ່ນວ່າຈະໃຊ້ໄດ້ແດ່, ແຕ່ວ່າມັນກໍບໍ່ແມ່ນທາງອອກ, ເພາະສຸດທ້າຍແລ້ວ ບັນຫາມັນຢູ່ທີ່ລະບົບ ແລະ ຈົບທີ່ລາຄາຕ້ອງຈ່າຍສູງຂຶ້ນກວ່າເດີມ. ບັນຫາທີ່ປະຊາຊົນຕ້ອງພົບພໍ້ໄລຍະທີ່ຜ່ານມາກໍຈົນເກືອບຄຸ້ນເຄີຍ, ເລີຍໃສ່ລາຄາສູງກໍເກືອບລຶ້ງໄປແລ້ວ, ເພາະບໍ່ມີວີ່ແວວທາງອອກຂອງບັນຫາ. ຫຼັບຕາກໍຝັນກໍຝືນ, ມືນຕາກໍສູ້ທົນຕໍ່ໄປ. ແຕ່ໃນໃຈປະຊາຊົນກໍຍັງຫວັງວ່າທາງຂັ້ນເທິງຈະພິຈາລະນາເບິ່ງຄືນເລື່ອງລາຄາໄຟຟ້າ ແລະ ບັນຫາຕ່າງໆທີ່ເກີດຂຶ້ນ ໃຫ້ໄດ້ຮັບການແກ້ໄຂ, ອາດຈະບໍ່ທັງໝົດ, ແຕ່ເປັນບາງສ່ວນກໍຍັງດີ, ພໍໄດ້ມີວາງໄວ້ໃຫ້ຄົ້ນຄິດວິທີການໃນຂັ້ນຕໍ່ໄປ. ນີ້ແມ່ນເປັນບົດຄວາມຂອງທາງຄຳພຸດ ໜັງສືພິມລາວພັດທະນາ ກໍໄດ້ອອກມາເວົ້າເລື່ອງບັນຫາກ່ຽວກັບເລື່ອງໄຟຟ້າ. ບາງເທື່ອຢາກປິດກໍປິດ, ຢາກເປີດກໍເປີດ, ຢາກຕົກກໍຕົກ, ຢາກຂາດກໍຂາດ, ຢາກມາແຮງກໍມາແຮງ, ຢາກມາຄ່ອຍກໍມາຄ່ອຍ. ບໍ່ຮູ້ວ່າເຄື່ອງໃຊ້ໄຟຟ້າໃນຄົວເຮືອນຈະເກີດລະເບີດ, ຈະຖືກໄຟຟ້າລັດວົງຈອນມື້ໃດ. ເວົ້າລວມແລ້ວປະຊາຊົນຢູ່ກັບຄວາມສ່ຽງ. ຊ້ຳບໍ່ພໍ ມາອີກກໍຄືຄ່າໄຟຟ້າທີ່ແພງຂຶ້ນແບບກ້າວກະໂດດ, ທົບເຄິ່ງ, ບາງຄົນກໍຫຼາຍກວ່ານັ້ນ. ນີ້ມັນກໍເປັນບັນຫາທີ່ສະທ້ອນຂອງສັງຄົມ. ເອົ້າ ບາດນີ້ເຮົາກໍມາເບິ່ງຄວາມຄິດຄວາມເຫັນຂອງທາງພໍ່ແມ່ພີ່ນ້ອງປະຊາຊົນອອນລາຍນຳກັນເນາະ ທີ່ວ່າເພິ່ນໄດ້ມີການສະແດງຄວາມຄິດຄວາມເຫັນຕໍ່ກັບທາງໜັງສືພິມລາວພັດທະນາໃນຄັ້ງນີ້. ມາເບິ່ງນຳກັນວ່າມັນສະທ້ອນ ສຽງສະທ້ອນເປັນຄືແນວໃດເນາະເຈົ້າທ່ານຜູ້ຊົມ. ຜູ້ທີໜຶ່ງເພິ່ນວ່າ ແລ້ວມັນກໍອ້າງວ່າເດືອນນີ້ຊິໃຊ້ໄຟຫຼາຍ ຈົບບັນຫາ. ຄຳສັບໃດທີ່ວ່າຂ້ອນຂ້າງຮຸນແຮງ ຕ້ອງຂໍອະໄພເດີເຈົ້າທ່ານຜູ້ຊົມ, ແອດມິນກໍອ່ານຕາມທີ່ຜູ້ທີ່ເພິ່ນຂຽນເນາະ ພໍໄດ້ໃຈຄວາມ. ຜູ້ນີ້ບອກວ່າ ໄຟກໍບໍ່ພໍ ຊົມໃຊ້ລາຄາຂຶ້ນຕິກໆ. ຕໍ່ໄປ ນັ້ນແຫຼະ ໃບບິນວ່າຫັກອາກອນມູນຄ່າເພີ່ມ, ຫັກຄ່າບຳລຸງຮັກສາ ແລະ ຫັກຄ່າໃຊ້ຈ່າຍໄຟຟ້າ, ແຕ່ອາກອນບຳລຸງຮັກສາຫາຍໝົດ. ບັນຫາເກີດເກືອບທຸກມື້ແບບນີ້, ຖ້າຈະເວົ້າຄຳວ່າຄໍຣັບຊັນໄດ້ບໍ່? ຮາໆໆ. ແກ້ໄຂເດີ ຄ່າໄຟນຳ ຄ່າໄຟໜ້າຜິດປົກກະຕິຫຼາຍໂພດ, ບໍ່ສົມຄວນເປັນແບັດເຕີຣີຂອງເອເຊຍ ຫຼືວ່າອາຊຽນເລີຍ. ຂາຍໄຟໃຫ້ຕ່າງປະເທດ, ແຕ່ປະຊາຊົນເດືອດຮ້ອນ ຄ່າໄຟຟ້າພຸ່ງສູງເກີນ ແນວໃດແທ້ໆ ລັດຖະບານເຮົາເອີຍ. ຜູ້ນີ້ບອກວ່າ ເຮືອນຂ້ອຍຫຼັງໜຶ່ງຫັ້ນ ປົກກະຕິເດືອນໜຶ່ງກໍປະມານ 5 ຫາ 6 ແສນ, ແຕ່ບິນເດືອນນີ້ເກືອບຮອດ 2 ລ້ານ. ຂ້ອຍກໍງົງປານໄກ່ຖືກຄ້ອນ, ແຕ່ກໍເວົ້າຫຍັງບໍ່ໄດ້. ຂ້ອຍຄິດວ່າໜ້າຈະເປັນຄືກັນທົ່ວປະເທດລະຕິ. ເປັນແນວນີ້ ປະຊາຊົນກໍບໍ່ມີ ເປັນແນວນີ້ປະຊາຊົນກໍມີແຕ່ໄດ້ກົ້ມໜ້າຈ່າຍຄ່າໄຟແພງໆ ເພື່ອໃຊ້ໜີ້ຊ່ວຍລັດວິສາຫະກິດໄຟຟ້າລາວຫັ້ນລະບໍ? ຜູ້ນີ້ບອກວ່າ ໂອ້ ຄ່າໄຟຟ້າລາວນີ້ເອີຍ ເຈົ້າຈົ່ງເພີ່ມຂຶ້ນຢ່າງຊຶ້ງໃຈ, ເພີ່ມຂຶ້ນເລື້ອຍໆໄປ ໃຫ້ເຖິງດາວອັງຄານ. ໜ້າຈະເປັນຮູບແບບປະຊົດ. ມາເບິ່ງຄອມເມັນນີ້ບອກວ່າ ໃຜທີ່ໂກງກິນເງິນໄຟຟ້າ ແລ້ວມາໂຍນຂີ້ໃຫ້ປະຊາຊົນ, ກູຂໍໃຫ້ຄອບຄົວມຶງພົບພໍ້ແຕ່ເລື່ອງບັດສົບຕະຫຼອດປີຕະຫຼອດໄປ. ໂອ້ ຮຸນແຮງຂະໜາດເລີຍຜູ້ນີ້ ເນາະ. ເອົາ ຄອມເມັນຕໍ່ໄປບອກວ່າ ແມ່ນລະ ຖ້າຜູ້ໃດພໍມີເງິນ ກຸ້ມໃຊ້ໄຟຟ້າໂຊລາເຊວ ຫຼື ຜູ້ໃດສາມາດປະດິດກະແສໄຟຟ້າໝູນວຽນຂຶ້ນມາໃຊ້ໄດ້ ກະຫາລະ ປົດຖິ້ມສາກົງເຕີ ໂອ້ ປົດຖິ້ມສາກົງເຕີໄຟຟ້າ ທີ່ລັດວິສາຫະກິດໄຟຟ້າມາຕິດຕັ້ງໃຫ້ ແລ້ວກະແຈ້ງທາງການໂລດວ່າ ເຊົາໃຊ້ລະ ກະແສໄຟຟ້າລັດນີ້ນະ ໃຊ້ມາມັນຈະທຸກໄປຈົນຮອດມື້ຕາຍພຸ້ນລະບໍ ບ້ານເມືອງເອີຍ. ຄວາມຄິດເຫັນຖັດໄປບອກວ່າ ຄຳເວົ້ານີ້ຖືກໃຈຫຼາຍ. ສັງຄົມລາວໃນໄລຍະ 3 ຫາ 4 ປີມານີ້ ຫຼັງສູ້ກັບໂຄວິດຈົນລອດຊີວິດມາໄດ້ແບບບໍ່ບັງເອີນ ແລ້ວຍັງຕ້ອງປະເຊີນບັນຫາເງິນເຟີ້, ເງິນກີບອ່ອນຄ່າ, ລາຄາສິນຄ້າແພງ, ກົງກັນຂ້າມກັບຄ່າແຮງທີ່ເບັ່ງເຕັມອັດຕາ ແຕ່ຖືກຕັດຮອນ ແລ້ວຍັງຕ້ອງມາເຄາະຄ້ອນໃສ່ຄ່າຄອງຊີບແຕ່ລະວັນທີ່ແພງຂຶ້ນຢ່າງຕໍ່ເນື່ອງ, ນັບວ່າເປັນສິ່ງທີ່ເຄືອງໃຈຜູ້ທີ່ມີລາຍໄດ້ໜ້ອຍ. ພໍມີຄ່ານັ້ນຄ່ານີ້, ມີຄ່າຄອຍແບ່ງເງິນໃນກະເປົາໄປ ແຕ່ລະຄຸນນະພາບທີ່ໄດ້ມາບໍ່ເຕັມ 100 ເປີເຊັນ, ໂດຍສະເພາະເລື່ອງບັນຫາຂອງໄຟຟ້າ ແລະ ນ້ຳປະປາ. ຄວາມເຫັນຂອງຜູ້ນີ້ຂຽນແບບດຽວກັບລາວພັດທະນາເລີຍເນາະເຈົ້າ. ແລ້ວຄຳເຫັນຖັດໄປບອກວ່າ ເຫັນລາຄາຂຶ້ນທຸກເດືອນທຸກປີ ເມື່ອຍໃຈ. ຜູ້ນີ້ບອກວ່າ ພາກສ່ວນໃດຊິຍື່ນມືເຂົ້າມາຊ່ວຍປະຊາຊົນກະຮີບມາເດີ ເງິນເດືອນໜ້ອຍ ຄ່າຄອງຊີບສູງ ປານຢູ່ຕ່າງປະເທດ. ເພິ່ນບອກວ່າ ໃຊ້ໄຟໝໍ້ແບ່ງຄຸນນະພາບຕ່ຳ ເຮັດໃຫ້ເກີດບັນຫາຕະຫຼອດ, ບັດຍາມຂຽນງົບຊື້ເຄື່ອງເບິ່ງລາຄາເປັນຕາຢ້ານ. ຄຳເຫັນຖັດໄປບອກວ່າ ເປັນຫຍັງຈຶ່ງເກີດຂຶ້ນດີແທ້ ເງິນເດືອນສູງຫຼາຍບໍ່ ພະນັກງານລັດປະເທດລາວນີ້? ຄອມເມັນນີ້ບອກວ່າ ໄຟຟ້າຜະລິດຢູ່ລາວ ແຕ່ຄ່າໄຟປະຊາຊົນຈ່າຍແຕ່ລະເດືອນແພງປານເຊົ່າຊື້ຈາກປະເທດອື່ນເຂົ້າມາຊົມໃຊ້, ງຶດຫຼາຍ. ເຈົ້າ ທ່ານຜູ້ຊົມ, ນີ້ຖືວ່າເປັນສຽງສະທ້ອນຂອງທາງປະຊາຊົນທີ່ມີຄວາມຄິດເຫັນຕໍ່ກັບໄຟຟ້າລາວ ທີ່ວ່າມີທ່າທີທີ່ຂຶ້ນ ແລະກໍຂຶ້ນອີກ ແລະມາຮອດປັດຈຸບັນນີ້ກໍຂຶ້ນແທ້ໆເນາະ. ແອດມິນເອງກໍໄດ້ເວົ້າຜ່ານມາ ຄອບຄົວຂອງແອດມິນເອງກໍຖືວ່າຖືກຜົນກະທົບເຊັ່ນດຽວກັນ. ແອດມິນຂໍເປັນສ່ວນໜຶ່ງໃນການຢາກສື່ສານເຖິງທາງພາກໜ່ວຍງານທີ່ກ່ຽວຂ້ອງ ຢາກໃຫ້ເຫັນຄຳນຶງໄດ້ເຖິງຄວາມເດືອດຮ້ອນຂອງປະຊາຊົນແດ່ ເພາະວ່າປະຊາຊົນເອງກໍມີຫຼາຍຊົນຊັ້ນຖານະ. ບາງຄົນຜູ້ທີ່ຮັ່ງທີ່ມີແດ່ກໍພໍສະບາຍໄປແດ່, ແຕ່ວ່າບາງຄົນຜູ້ທີ່ວ່າມີລາຍໄດ້ທີ່ປານກາງນີ້ກໍຍັງຄົງອາດຈະດີຂຶ້ນແດ່, ແຕ່ວ່າກໍຕ້ອງເຈີບັນຫາແນ່ນອນ. ແຕ່ວ່າບາງຄົນຜູ້ທີ່ລາຍໄດ້ໜ້ອຍນີ້ນະເຈົ້າ ທ່ານຜູ້ຊົມເອີຍ, ທ່ານເອີຍ, ກໍຄືແບບວ່າເຈີຄວາມເດືອດຮ້ອນຫຼາຍ, ຄ່າໄຟມັນສູງຂຶ້ນ. ເຂົາກໍຈົນເວົ້າວ່າ ແຈ້ງຕາຂຶ້ນມາ ລ້າງໜ້າຖູແຂ້ວ ອອກໄປເຮັດວຽກ ຄ່ຳມາຈັ່ງໄດ້ມາເຮືອນ, ໄຟຟ້າກໍໃຊ້ຕາມນັ້ນ ຖືວ່າບໍ່ໄດ້ໃຊ້ຫຼາຍ. ແຕ່ສຸດທ້າຍເປັນຫຍັງຄ່າໄຟຄືແພງແທ້? ສ່ຳບໍ່ພໍນີ້ກໍເກີດມີຄວາມກັງວົນໃຈຕໍ່ກັບເລື່ອງບັນຫາກ່ຽວກັບໄຟຟ້າລັດວົງຈອນພ້ອມ, ເພາະວ່າບຶດໜຶ່ງກໍໄດ້ຍິນຂ່າວວ່າໄຟໄໝ້ໝໍ້ແບ່ງ, ບຶດໜຶ່ງກໍໄດ້ຍິນຂ່າວວ່າໄຟໄໝ້ສາຍ, ບຶດໜຶ່ງກໍໄດ້ຍິນວ່າໄຟຟ້າຕົກ, ໄຟຟ້າບໍ່ມາ. ຕັດ ວ່າຢາກຕັດກໍຕັດ, ຢາກເປີດກໍເປີດ, ຢາກມາແຮງກໍມາແຮງ, ຢາກມາຄ່ອຍກໍມາຄ່ອຍ, ມັນເລີຍບໍ່ເປັນລະບົບ. ບາງເທື່ອກໍບໍ່ໄດ້ຮັບຮູ້ຊ້ຳຮອດພໍ່ແມ່ປະຊາຊົນວ່າມີການຈະຕັດໄຟບໍ່ ຫຼືວ່າຈະປິດໄຟຊົ່ວຄາວອີ່ຫຍັງຕ່າງໆ, ເຮັດໃຫ້ໄຟຟ້າເກີດວົງຈອນ, ໄຟຟ້າລັດວົງຈອນຜ່ານມາກໍມີ. ກ່ຽວກັບໄຟຟ້າ, ເຄື່ອງໄຟຟ້າໃນຄົວເຮືອນຂອງພໍ່ແມ່ປະຊາຊົນໄດ້ຮັບຜົນກະທົບເດືອດຮ້ອນກໍມີເຊັ່ນດຽວກັນ. ອັນນີ້ກໍຢາກຝາກເດີເຈົ້າ. ກະຫວັງຢ່າງຍິ່ງວ່າທ່ານຜູ້ທີ່ໄດ້ມີສ່ວນກ່ຽວຂ້ອງ ໂດຍສະເພາະແມ່ນຜູ້ທີ່ຮັບຜິດຊອບວຽກນີ້ ຄົງຈະເຫັນໄດ້ເຖິງຄວາມລຳບາກ ຄວາມຈຳເປັນຂອງພໍ່ແມ່ພີ່ນ້ອງປະຊາຊົນລາວ, ເພາະວ່າພໍ່ແມ່ພີ່ນ້ອງປະຊາຊົນລາວຖືວ່າເປັນກຳລັງວັງຊາອັນຍິ່ງໃຫຍ່ ໃຫ້ກັບປະເທດຊາດໃນການຂັບເຄື່ອນຊາດໃຫ້ສູ່ການພັດທະນາເຊັ່ນດຽວກັນເຈົ້າ. ຂໍຂອບໃຈຫຼາຍໆ ຜິດພາດປະການໃດໃນການເວົ້າວ່າກໍຕ້ອງຂໍອະໄພດ້ວຍ. ນີ້ກໍຖືວ່າເປັນເລື່ອງທີ່ມັນເດືອດຮ້ອນ ຈຳເປັນແທ້ໆ ທີ່ຄວນຕ້ອງແກ້ໄຂຢ່າງເອົາຈິງເອົາຈັງ ແລະ ທັນການ.